ສຳບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າຊ່ອງລຸງຄູ່ສູ້ບໍ່ຖອຍ ມາພົບມາພໍ້ກັນພີ່ນ້ອງ. ມື້ນີ້ກະພໍດີເລີກວຽກມາ ກະຕອນນີ້ກະເດິກແດ່ແລ້ວລະ ແຕ່ວ່າຫິວເຂົ້າ ຍັງບໍ່ທັນໄດ້ເຮັດຫຍັງກິນ ກະເລີຍພໍດີໄດ້ຜັກຫອມເສີມ ຜັກຫອມລາບມາ ໝູ່ໄດ້ມາຕ້ອນ ກະເລີຍເຮັດຫຍັງກິນດີ ກະເລີຍວ່າ ປະ ເຮັດລາບໜ້າຈະດີ ກະເລີຍຈັດການເລີຍ ກະເລີຍໄດ້ຊອຍຊີ້ນຮຽບຮ້ອຍແລ້ວ ຊອຍຊີ້ນ ແລ້ວກະມີຕັບ ຕັບຫວານ ຕັບນີ້ເຮົາກະໄປຂົ້ວໄປນັ້ນນະ ມັນນັ້ນລະ ເກືອບສຸກລະ ຕັບກະດີ. ທີນີ້ກະເລີຍຊອຍຫອມຊອຍຫຍັງຮຽບຮ້ອຍ ຕຽມປຸງຢ່າງດຽວ. ນີ້ ຊີ້ນເຮົາກະຮຽບຮ້ອຍແລ້ວ ກະເອົາລົງເລີຍ. ເຮົາເຮັດນັ້ນຮຽບຮ້ອຍເດ້ ຊີ້ນເຮົາຊອຍຮຽບຮ້ອຍແລ້ວພີ່ນ້ອງ ຊອຍຮຽບຮ້ອຍແລ້ວກະເອົາຕັບມາໃສ່ເລີຍ. ຄິດວ່າຊິໜ້ອຍບໍ່ໜ້ອຍເດ້ ເນາະ ຄິດວ່າໜ້ອຍບໍ່ໜ້ອຍ ເຮັດກິນ ເຮັດກິນຜູ້ດຽວ. ໂອ້ໂອ້ ເຫ່ຍນຳ. ດຽວທີນີ້ກະນ້ຳບີເຮົານັ້ນຮຽບຮ້ອຍແລ້ວ ເຮົາຕົ້ມຮຽບຮ້ອຍແລ້ວ. ວ່າມັນຊິຫຼາຍໂພດບໍ່? ຢ້ານມັນຊິຫຼາຍໂພດ ຊິຂົມ. ເອົາມາບີຈັກບາດກ່ອນນາ ແມ່ນບໍ່? ນີ້ນ້ຳບີມັນເຂົ້າຊີ້ນ. ຄືວ່າມັນຊິຫຼາຍ ບໍ່ຫຼາຍດອກ ເບິ່ງແລ້ວກະດີ. ບີໃສ່ເບິດເລີຍພີ່ນ້ອງ ຍັງໜ້ອຍບໍ່ຫຼາຍ. ປຸງ ນີ້ແຕ່ເຮົາກະຈະມາຄົນນ້ຳ ໃຫ້ນ້ຳບີມັນເຂົ້າທົ່ວເຖິງ. ໂອ້ ວ່າຊິໜ້ອຍ ວ່າຊິເຮັດໜ້ອຍ ບໍ່ໜ້ອຍເລີຍບາດນີ້ ເຮັດໄປເຮັດມາແລ້ວຢ້ານຈະບໍ່ພໍກິນ. ວ່ານີ້ມັນ ຊີ້ນມັນໜຽວ ໃສ່ນ້ຳບີລົງໄປ. ຄົນໃຫ້ມັນເຂົ້າກັນ. ນີ້ໃສ່ເກືອຈັກໜ້ອຍ. ເພາະວ່າເຮົາຄ່ອຍ ບໍ່ພໍເຮົາຈະຄ່ອຍເຕີມເອົາ. ຂົມຢູ່ ຖືວ່າຂົມຢູ່ເດ້ ຂົມ ຂົມ ຂົມ. ທີນີ້ກະ ນີ້ ຂົມ ຈິງໆ ຖ້າມາເພີ່ມຂົມອີກຈັກໜ້ອຍກະໜ້າຈະໂອເຄຢູ່. ນີ້ ເຜັດແຫ້ງ. ເວົ້າຫຼາຍເລື່ອງແລ້ວ. ແປ້ງນົວລົງຈັກໜ່ອຍ. ເວລາບໍ່ມີແປ້ງນົວມັນຊິບໍ່ນົວ. ຜົງສຸດຍອດເລີຍ. ໂອ້ຍ ຂົ້ວໃສ່ນ້ຳຫອມບາດນີ້. ວ້າວ ຄວາມເຄັມເປັນຈັ່ງໃດ? ຊີມເບິ່ງອີກລອບພີ່ນ້ອງ. ຄືວ່າຢາກຈາງ ຈາງເກືອຈັກໜ່ອຍບໍ່? ໂອ້ ໜຽວ. ນີ້ກໍ ນີ້ ມີຫົວຂ່າ ຫອມບົ່ວ ຫອມປ້ອມ ໃບມະຂູດ ສູດຜູ້ຂ້າໃສ່ຂ່າເດີ ບໍ່ຮູ້ວ່າພີ່ນ້ອງຄົນອື່ນເພິ່ນໃສ່ກັນບໍ່ໃສ່ແນ່ເນາະ ແຕ່ຜູ້ຂ້າໃສ່ຂ່າ. ໂອ້ ວ້າວ ໃສ່ຂ່າ ໃສ່ໃບຂີ້ຫູດ. ໂອ້ ນີ້ ລືມປາແດກ ລືມປາແດກ ດຽວຕ້ອງມີປາແດກໃສ່ນຳ. ວ້າວ ໂອ້ຍ ຫຼາຍບາດນີ້. ຊີມເບິ່ງ. ວ້າວ ສຸດຍອດ. ເຕີມປາແດກກໍແມ່ນໃຊ້ໄດ້ເລີຍ. ປາແດກມັນຈະຫອມ ຕ້ອງໃສ່ປາແດກພີ່ນ້ອງ. ຈະແຕ່ເຄັມເດີບາດນີ້ ໃສ່ປາແດກຫຼາຍເຕີບ. ນີ້ ຫອມລາບລົງໄປ. ເປັນລາບເລີຍເດ້ພີ່ນ້ອງເອີຍ ເວົ້າຫຼາຍເລື່ອງເດ້ບາດນີ້. ກໍຊິເຮັດໜ້ອຍໆ ໜ້ອຍບໍ່ເປັນເນາະບາດນີ້. ມາພີ່ນ້ອງ ບາດນີ້ອາຫານເຮົາກໍແລ້ວລະ ລາບກໍດີ ເຕັມໝໍ້ເລີຍ ເຫັນບໍ່? ເຕັມໝໍ້ເລີຍ. ມາແບ່ງກິນສ່ວນນີ້ກ່ອນ ບໍ່ເວົ້າຫຼາຍ ຍາຍຮັ່ງແລ້ວກໍຫິວແລ້ວ ທັງວັນກໍຄືເປັນຄາບດຽວນີ້ ກໍຊິຈັດການເລີຍ. ມາ ພີ່ນ້ອງ ມາ ມາ ເປັນຈັ່ງໃດ? ຂົມສຸດຍອດເດີ. ເກືອໜ້ອຍບໍ່ຄັກປານໃດ. ຫວານຕັບ ເອົາຕັບມາໄປເຮັດສຸກເດ້. ເຮົາຂົ້ວຕັບກ່ອນ. ຜັກຫອມ ຫອມຫໍ່ ຫອມເປ. ໜຽວ ໜຽວຄັກເລີຍ. ເອົາມາເກືອແກງຈັກໜ່ອຍ. ເກືອພໍດີພໍກະເທີນ ເປັນໃນ ໃນມັນອອກ. ມັນອ່ອນໂພດ. ອ່ອນຫຼາຍກໍບໍ່ແຊບ. ເອົາ ຄຳສຸດທ້າຍກ່ອນພີ່ນ້ອງ ແລ້ວກໍຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງເດີ. ເຈີກັນໃໝ່ ຢູ່ດີມີໄຊສູ່ຄູ່ສູ່ຄົນ. ດຽວລາກັນເທົ່ານີ້ກ່ອນ ແລ້ວກໍຊິຊ້ຳຄຳນີ້ກ່ອນ ອີ່ມບໍ່ແລ້ວ. ໂອເຄ ບາຍບາຍ.